ະບາຍດີເນາະ ສະບາຍດີຊາວເຟສບຸກ ແລະ ຊາວຢູທູບເນາະ. ມື້ນີ້ເຮົາມາເຈີກັນແລ້ວກັບຊ່ອງສົມຫວັນແວ່ນຄຳເນາະ. ມື້ນີ້ເຮົາຈະມາທົດສອບ ຫຼື ທົດລອງເບິ່ງເນາະ ໂດຍການທີ່ເອົາເມັນທອດໃສ່ລົງໃນເປັບຊີ ຫຼືວ່າໂຄກເນາະ. ເພາະວ່າໄດ້ເບິ່ງຢູທູບເນາະ ທີ່ວ່າຄົນຕ່າງປະເທດເຂົາເຈົ້າເຮັດນະ ເວລາເອົາເມັນທອດໃສ່ລົງໄປໃນໂຄກ ຫຼືວ່າເປັບຊີ ມັນຈະມີຟອດພຸ່ງອອກມາເນາະ. ແຕ່ວ່າເຮົາຈະມາລອງເຮັດເບິ່ງເນາະ ວ່າມັນຈະມີຟອດຫຼາຍ ຫຼືວ່າໜ້ອຍ. ໂອເຄເນາະ ດຽວເຮົາຈະມາເບິ່ງນຳກັນເນາະ ວ່າຖ້າເອົາເມັນທອດໃສ່ລົງໃນຂວດເປັບຊີ ຫຼືວ່າໂຄກແລ້ວ ມັນຈະເປັນແນວໃດເນາະ. ດຽວເຮົາໄປເບິ່ງນຳກັນເລີຍເນາະ.ໂອເຄເນາະ ຄືວ່າຟອດນີ້ອອກຫຼາຍເຕີບເນາະ ຄືວ່າອອກເກືອບວ່າໝົດຂວດເລີຍເນາະ. ດຽວເຮົາໄປລອງໂຄກຕໍ່ໄປເລີຍເນາະ. ໂອເຄເນາະ ກໍເຫັນກັນໄປແລ້ວເນາະ ວ່າມັນມີຟອດອອກມາແຮງແທ້ເນາະ. ແຕ່ວ່າກໍຄືວ່າເນາະ ໂຄກມັນເກີດການຜິດພາດໜ້ອຍໜຶ່ງ ມັນຮ້ອນເກີນໄປ ມັນເຮັດໃຫ້ຟອດອອກມາກ່ອນເລີຍ ບໍ່ໄດ້ເຫັນເລີຍວ່າຟອດມັນມີຫຼາຍເທົ່າໃດເນາະ. ແກັສມັນແຮງເກີນໄປ ເພາະວ່າເຮົາເອົາໃສ່ລົດມາແລ້ວມັນອັດຮ້ອນໜ້ອຍໜຶ່ງເນາະ. ແຕ່ກໍຮູ້ສຶກວ່າມັນມີຟອດແທ້ນະ ຄືຕາມທີ່ເຂົາເຈົ້າເຮັດໃຫ້ເບິ່ງເນາະ. ກໍຜູ້ໃດເບິ່ງແລ້ວກໍຢ່າລືມກົດໄລ ກົດຊັບສະໄຄຣບ໌ໃຫ້ແດ່ເນາະ ເພື່ອຈະບໍ່ພາດວ່າເທື່ອໜ້າເຮົາຈະມາທົດສອບອີ່ຫຍັງໃຫ້ເບິ່ງອີກເນາະ. ວ່າໂອເຄເນາະ.